ມື້ນີ້ຊິພາອ້າຍມັງກອນເນາະ ລູກຊາຍ ໄປທ່ຽວຫຼິ້ນຖ້ຳເນາະລູກເນາະ. ຫຼັງຈາກທີ່ສຳເລັດຜູກແຂນ ໂອ້ ປາກລູກຖືກຫຍັງລູກ ໂອ້ ອັນນີ້ກຳລັງເກາະອອກເຮືອນເນາະ. ບ່ອນຖ້ຳທີ່ຊິໄປກໍໄກຈາກເຮືອນ 10 ປາຍຫຼັກເນາະ. ຕອນນີ້ກໍໄດ້ພາອ້າຍມັງກອນຂີ່ລົດມາຮອດແລ້ວເນາະ. ຕອນນີ້ກຳລັງຢູ່ບ່ອນເດີ່ນຈອດລົດຢູ່ຕໍ່ໜ້າທາງເຂົ້າ. ຕອນນີ້ພາອ້າຍມັງກອນເຂົ້າໄປກ່ອນເດີ. ເອົາ ຍ່າງໆເຂົ້າໄປເນາະ. ຢູ່ດ້ານໜ້າກໍຈະມີບ່ອນເຂົາຂາຍແນວກິນເນາະ, ຂາຍນ້ຳອ້ອຍ ຂາຍຂະໜົມ ຂາຍປີ້ງ. ໂອ້ ໃສ່ປາໂບເຈົ້າ. ໂອ້ ເອະ ໃບງາ. ນາງໃບງາເພິ່ນ. ໄປອາບນ້ຳ ໄປ ໄປ ໄປ. ມື້ນີ້ທ້ອງຟ້າກໍຊິເປັນຄຶ້ມໆ ຄືຝົນຊິຕົກນະ, ມີຝົນຍິບໆມາລະ. ໄປ ຕອນນີ້ເຮົາກໍຊິຍ່າງເຂົ້າໄປໃນຖ້ຳເນາະ. ອັນນີ້ກໍແມ່ທ້າວມັງກອນ. ນີ້ກໍທ້າວມັງກອນ. ເອົາຜ້າກ່ອນ ອັນນີ້ກະນ້ຳກ່ອນ ກຳລັງຈະຍ່າງໄປຖ້ຳ ກ່ອນແລະກ່ອນ ໄປເລີຍ ສຸດພ້ອມແລ້ວ. ເພື່ອຄວາມສະອາດ ແລະ ຄວາມງາມຂອງສະຖານທີ່ ອັນນີ້ເປັນຂໍ້ຫ້າມເນາະ ຫ້າມບໍ່ໃຫ້ຖິ້ມຂີ້ເຫຍື້ອຊະຊາຍເນາະ. ແມ່ນລະ ອັນນັ້ນສາຍນ້ຳຢູ່ລຸ່ມເນາະ ເສັ້ນທາງລຽບເຂົ້າໄປຫາໜ້າຖ້ຳ. ດ້ານລຸ່ມເນາະ ນ້ຳກໍຈະໃສດີເນາະ ມີຫາດຊາຍ ມີປ່າໄຄ ແລ້ວກໍມີຕົ້ນຜັກກຸ້ມ ມີຫຍັງຫຼາຍເນາະ. ອັນນີ້ເປັນຕົ້ນຕາເສືອເນາະ ທີ່ມັນຂຽນໄວ້ ຕົ້ນຕາເສືອ ຕົ້ນຕາເສືອ ໃບກໍຊິເປັນຈັ່ງຊີ້ເນາະ. ອັນນີ້ຕົ້ນນົມຍານ ຕົ້ນນົມຍານ ອັນນີ້ເປັນຟຸກເນາະ ຟຸກ ຄ້າຍໆກັບບອນ ເປັນພືດທີ່ຕະກູນດຽວກັນກັບບອນ ແຕ່ວ່າໂຕນີ້ກິນບໍ່ໄດ້ເນາະ. ໃບກໍຈະງາມເນາະ ເປັນໃບໃຫຍ່ໆ. ອັນນີ້ຊິເປັນຕົ້ນໝາກເຟືອງເນາະ ອັນນີ້ເນາະ ຕົ້ນໝາກເຟືອງ ເຟືອງເກີດທຳມະຊາດ. ເຫັນປ້າຍບອກເນາະວ່າເປັນຕົ້ນຫຍັງເນາະ ຕົ້ນໝາກເຟືອງ. ນີ້ຈະປ້າຍບອກວ່າເປັນປ້າຍປ່າສະຫງວນເນາະ. ໄດ້ລູກ ລຸມດູ ໂອ້ ວັງນ້ຳດ້ານລຸ່ມ ໃສຄັກ ໃສແລ້ວກໍເຢັນສົດຊື່ນດີ ນ້ຳຢູ່ນີ້ ເພາະນ້ຳໄຫຼອອກຈາກໜ້າຖ້ຳເນາະ. ອັນນີ້ກໍຊິເປັນຕົ້ນຕາວເນາະ ໃບເປັນຈັ່ງຊີ້ເນາະ ຕົ້ນຕາວ. ຕົ້ນຕາວ. ອັນທີ່ຈິງກໍມີທາງລັດມານັ້ນເນາະ ແຕ່ວ່າມັນຄ່ອນຂ້າງສ່ຽງ ເພາະຕອນນີ້ອຸ້ມລູກຢູ່ ບໍ່ຢາກໄປບ່ອນທີ່ມັນສ່ຽງເນາະ. ຖ້ຳບ່ອນນ້ຳໄຫຼອອກເນາະ ແຕ່ວ່າມຸມນີ້ອາດຈະຍັງບໍ່ທັນເຫັນດີ ເຂົ້າໄປອີກຈັກໜ້ອຍເນາະ. ອັນນີ້ເປັນວັງຢູ່ໜ້າຖ້ຳເນາະ ເປັນວັງຂະໜາດໃຫຍ່ ແລ້ວກໍເລິກຫຼາຍ ນ້ຳນີ້ຂຽວໆເລີຍ. ຕົ້ນໃຫຍ່ໆຊິເປັນຕົ້ນຜັກກຸ້ມ ນີ້ຄືກັນ ຕົ້ນຜັກກຸ້ມຄືກັນ. ອັນນີ້ຕົ້ນຂະມ້າເນາະ ໝາກມັນຕົ້ມກິນຄັກ. ເປັນວັງໜ້າຖ້ຳເນາະ. ເອົ້າ ມີຄົນຂີ່ກົງເບັງຫຼິ້ນຢູ່ລຸ່ມ. ອັນນີ້ເປັນຕົ້ນຂະມ້າເນາະ ຖ້າທຽບໃສ່ຕອນມາຕອນສະໄໝເປັນໄວລຸ້ນນີ້ ກໍຊິຂຶ້ນຕົ້ນໄມ້ຕົວນີ້ ກໍໂດດລົງວັງໜ້ານ້ຳເນາະ ກໍຊິມ່ວນແຮງ. ແລ້ວກະຢູ່ນີ້ກໍຊິມີເປັນລະບຽງເນາະ ໃຫ້ເຮົາສາມາດນັ່ງພັກຜ່ອນຊົມວິວໄດ້ເນາະ. ນີ້ກໍຊິເປັນວັງໜ້າຖ້ຳ ຄ່ອນຂ້າງກວ້າງຫຼາຍ ແລ້ວກໍນ້ຳກໍເລິກຫຼາຍເນາະ ຂຽວເນາະ. ແຕ່ວ່າມື້ນີ້ຄ່ອນຂ້າງງຽບ ເພາະວ່າເນື່ອງຈາກເຮົາມາ ຕອນນີ້ແມ່ນມື້ວັນທີ 18 ເນາະ 17 ເນາະ ເຊິ່ງມັນເປັນຊ່ວງໃກ້ຊີວິດສົງການລະ ຄົນກໍຊິບໍ່ຄ່ອຍມາທ່ຽວປານໃດເນາະ. ຖ້າເຮົາມາກ່ອນໜ້ານີ້ຖືວ່າຄົນຄ່ອນຂ້າງຫຼາຍ ແຕ່ມາຕອນນີ້ມັນຄ່ອນຂ້າງເລີຍແລ້ວເນາະ. ກໍດີເນາະ ພໍດີເປັນການມາເບິ່ງບັນຍາກາດທີ່ແທ້ຈິງເນາະ ເພາະວ່າຄັນມາຊ່ວງຄົນຫຼາຍມັນກໍຊິຊຸນລະມຸນເນາະ. ນີ້ເປັນຜາຫີນເນາະ. ເຮົາແນມຈາກມຸມມອງຕົວນີ້ເນາະ ເຮົາຈະເຫັນປາກຖ້ຳເນາະ ແຕ່ເນື່ອງຈາກມີຕົ້ນໄມ້ບັງຄ່ອນຂ້າງຫຼາຍ ຈະບໍ່ສາມາດເຫັນວິວດີປານໃດ. ຖືວ່າງົດງາມຫຼາຍເນາະ. ຫຼັງຈາກເຮົາຍ່າງເຂົ້າມາສູ່ໃກ້ໜ້າຖ້ຳເນາະ ຈະມີກິ່ນອາຍແຫ່ງຄວາມເຢັນສົດຊື່ນ ເພາະມັນມີນ້ຳໄຫຼອອກມາຈາກໜ້າຖ້ຳ ແລ້ວກໍມີກະແສລົມພັດເບົາໆເນາະ ເຮັດໃຫ້ເຮົາຮູ້ສຶກເຖິງຄວາມເຢັນສົດຊື່ນຜ່ອນຄາຍເນາະ ແທນເໝາະໃນຊ່ວງເທດສະການບຸນປີໃໝ່ ເນື່ອງຈາກເຂດນີ້ ຊ່ວງນີ້ເປັນຊ່ວງລະດູຮ້ອນເນາະ. ເປັນຜາຫີນເນາະ. ເຮົາມາຢືນຕຳແໜ່ງນີ້ຈະເຫັນເນາະ ສັງເກດເນາະ ໜ້າຖ້ຳຄ່ອນຂ້າງກວ້າງ ແລະ ສູງຫຼາຍເນາະ ກວ້າງ ແລະ ສູງ. ໂອ້ ວັງນ້ຳເນາະ ກວ້າງໃຫຍ່ດີ. ອັນທີ່ຈິງຢູ່ໃນວັງນ້ຳຈະມີ ເຮົາຄ່ອຍໄປເນາະ ແຕ່ເບິ່ງຈາກມຸມກ້ອງອາດຈະບໍ່ເຫັນຊັດປານໃດ ແຕ່ຈະມີປາ ປາໃຫຍ່ຄ່ອນຂ້າງຫຼາຍ ເພາະຢູ່ນີ້ເຂົາສະຫງວນເນາະ ບໍ່ໃຫ້ມີການຫາປາ. ໂອ້ ຖືວ່າລົມພັດເຢັນສົດຊື່ນເນາະ. ອັນນີ້ເປັນໜ້າຖ້ຳ ຈະຮອດປາກຖ້ຳແລ້ວ. ໂອ້ ເມື່ອຍເນາະ ຫາຍໃຈຮອບໜຶ່ງ. ຈະເປັນປາກຖ້ຳເນາະ ມີນົກເຈຍຫວາ ບິນອອກ ເຈຍ ເຈຍ ເຈຍກັບນົກແອ່ນ. ບໍ່ລົງດອກ. ອັນທີ່ຈິງຢູ່ນີ້ມັນຈະມີບໍລິການເຊົ່າເຮືອເນາະ ມີໄກນຳທ່ຽວເນາະ ພາຂີ່ເຮືອເຂົ້າໄປດ້ານໃນ ເຂົ້າໄປປະມານ 300 ແມັດເນາະ ຈະມີຖ້ຳ ຖ້ຳດ້ານໃນທີ່ໃຫ້ເຮົາສາມາດຍ່າງໄປຊົມຄວາມມະຫັດສະຈັນທາງດ້ານທຳມະຊາດເນາະ ຈະມີເປັນຫີນຍ້ວຍ ເປັນຫຼາຍໆແບບເນາະ ທີ່ງາມໆເນາະ ຖືວ່າຄ່ອນຂ້າງສວຍງາມຫຼາຍເນາະ ຈະມີເປັນຫີນເຫຼື້ອມ ຫີນປົ່ງຫຍັງປະມານນີ້ເນາະ ມີຄ່ອນຂ້າງຫຼາກຫຼາຍ ແຕ່ວ່າຕ້ອງໄດ້ຈ້າງເຮືອເຂົ້າໄປເນາະ. ຄ່າບໍລິການນີ້ບໍ່ແນ່ໃຈສຳລັບລາຄາປັດຈຸບັນ ແຕ່ວ່າປີກ່ອນໆທີ່ໄດ້ມາແມ່ນປະມານລຳໜຶ່ງປະມານ 80 ພັນ ແຕ່ຕອນນີ້ໜ້າຈະສູງກວ່ານັ້ນເນາະ ແຕ່ວ່າລຳໜຶ່ງຂີ່ໄດ້ສາມຄົນເນາະ ກໍຖືວ່າຄຸ້ມເນາະ ສະເລ່ຍກໍຄົນໜຶ່ງ 20 ປາຍພັນ 20 30 ພັນເນາະ. ໂອເຄເນາະ. ຖືວ່າໄດ້ພາຄົນນ້ອຍເນາະ ພາອ້າຍມັງກອນມາເບິ່ງເນາະ. ຄົນນ້ອຍເປັນຈັ່ງໃດ? ເອົາໄປຈັບ ຄົນນ້ອຍເປັນຈັ່ງໃດ? ຄົນນ້ອຍ ຄົນນ້ອຍເປັນຈັ່ງໃດ? ມາທ່ຽວ. ຕອນນີ້ເຮົາຍ່າງເຂົ້າມາຊົມທຳມະຊາດກ່ອນເນາະ ເພາະວ່າຕອນນີ້ທາງອັນນ່າ ປ້າກັບອັນນ້າສາວຂອງເຂົາມັງກອນເນາະ ຫຼິ້ນນ້ຳຢູ່ວັງຢູ່ນອກພຸ້ນເນາະ. ຍ່າງອອກໄປຈາກນີ້ກໍຊິຫຼາຍຮ້ອຍແມັດຢູ່ເນາະ ທີ່ເຮົາເຂົ້າມາ ແຕ່ເຂົາເຈົ້າຫຼິ້ນນ້ຳຢູ່ວັງດ້ານລຸ່ມ ເພາະວ່າແຖວ ອັນທີ່ຈິງຢູ່ນີ້ກໍຫຼິ້ນໄດ້ຄືກັນເນາະ ແຕ່ວ່າຢູ່ນີ້ຄ່ອນຂ້າງເລິກເດີ້ ວັງນ້ຳຢູ່ນີ້ຖືວ່າເລິກລະ ປະມານ 3 ແມັດ 4 ແມັດ ຄວາມເລິກຂອງນ້ຳ. ຊິລອງເອົາກ້ອງຍົກສູງຂຶ້ນໃຫ້ເບິ່ງເນາະ ເພາະວ່າບໍ່ມີໂດຣນເນາະ ຄັນມີໂດຣນນີ້ກໍຊິໄດ້ບິນຖ່າຍວິວດ້ານໜ້າຖ້ຳເຂົ້າມາໃຫ້ເບິ່ງ ໃຫ້ເຫັນຄ່ອນຂ້າງວິວ ແຕ່ວ່າອັນນີ້ມີແຕ່ກ້ອງຈັບເອົາເນາະ ມັນກໍຊິບໍ່ສາມາດເຫັນວິວດ້ານມຸມສູງຫຍັງໄດ້ຫຼາຍເນາະ ກໍຊິເຫັນປະມານນີ້ເນາະ. ກະເນາະ ເຮົາຊິນັ່ງພັກຜ່ອນກ່ອນຈັກໜ້ອຍເນາະ ຈັກໜ້ອຍຊິອອກໄປດ້ານນອກເນາະ. ເອີ້ນວ່າຍ່າງເຂົ້າມາຄ່ອນຂ້າງໄກເນາະ ເມື່ອຍຈົນເຫື່ອຟົດອອກຊື່ເນາະ. ຄົນນ້ອຍເຮົາກະຍັງເອັນຈອຍກັບທຳມະຊາດຢູ່ເນາະ. ໄປ ຫຼັງຈາກທີ່ເຂົ້າມາຊົມວິວເນາະ ກະຊິກຽມອອກໄປຍ່າງ ອອກໄປນັ່ງຫຼິ້ນຢູ່ລະບຽງຢູ່ນອກເນາະ ເພາະດ້ານໃນກະຢູ່ດົນແລ້ວເນາະ. ກະຍ່າງອອກໄປນັ່ງຫຼິ້ນຢູ່ລະບຽງຢູ່ນອກ. ແມ່ນ ປາຄ່ອນຂ້າງຫຼາຍ ປາ. ໄປນັ່ງຫຼິ້ນຢູ່ນີ້. ຊົມນ້ຳກ່ອນ ນ້ຳໃສໆ. ໂອ້ ຫວຍອາບອີກຄະ. ເອົາ ບິວ ບິວ ຈັດການ ບິວ. ໄວລຸ້ນຫຼິ້ນນ້ຳເນາະ. ຈັດການ ຈັດການ. ໂອ້ຍ ປູ້. ໃສໆ. ພາອ້າຍມັງກອນລົງໄປຫາດກັນເດີ. ອໍ ນີ້ຕົ້ນໝາກເດື່ອ. ເຮົາມາເບິ່ງຫາດຊາຍດ້ານລຸ່ມເນາະ ຄ່ອນຂ້າງຊັນ. ຕົ້ນໝາກເດື່ອ.